ໄປທາງໃດມື້ນີ້? ໄປຫຸດເຂົ້າບໍ່? ໄປຫຸດເຂົ້າ. ໂອ້ ແດດພໍດີງາມ. ຂີ່ຫຍັງ? ຂີ່ແພ. ຂີ່ແພເອົາ. ຂີ່ແພລອຍນ້ຳ. ອໍ ຜະຈົນໄພຂະໜາດມື້ນີ້. ຂ້າມທຸກມື້ນີ້ບໍ່ນ້ອງໃຈ? ຄັນໄປນີ້ໄດ້ຂ້າມເນາະ. ຊາວປ່າຊາວເຂົາ. ເມື່ອຍ ເມື່ອຍ. ບໍ່ທັນແກ່ຕິນີ້ເນາະ. ກິນໄດ້. ໂອ້ ກິນໄດ້ແລ້ວບໍ່ນີ້? ໃສ່ກະຍັງແບບນີ້ເນາະ. ມັນຈະໜ້າກຽດ. ບໍ່ ຮູດຄືກັນ ແຕ່ມັນເປັນ ໄດ້ຢູ່ 50 ກິນນີ້ນະ 50 ສອບນີ້ 50 ສອບນີ້ກຸ້ມກິນຢູ່ບໍ່ 50 ສອບນີ້? ສະບາຍດີ ສະບາຍດີທ່ານຜູ້ຊົມທີ່ຢູ່ທັງໃນ ແລະ ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊົນເຜົ່າ ທີ່ດຳເນີນລາຍການໂດຍບ່າວແກ້ວ. ເຊິ່ງມື້ນີ້ບ່າວແກ້ວໄດ້ມາເດີນທາງອີກລອບເນາະ ມາທີ່ເຮືອນນ້ອງໃຈພີ່ນ້ອງ. ເພາະວ່າມື້ຄືນນີ້ນ້ອງໃຈເພິ່ນໂທມາວ່າ ເພິ່ນຫຸດເຂົ້າແລ້ວເພິ່ນວ່າ ຫຸດເຂົ້າແລ້ວເດີເພິ່ນວ່າ. ທາງທີມງານເຮົາກໍເລີຍຊວນກັນມາເນາະ ສາມຄົນເນາະ ທັງບ່າວຈອຍແດ່ ບ່າວຕ້ອຍແດ່ເນາະ ແລ້ວກໍໂທຫາບ່າວແກ້ວວ່າ ໄປເຮືອນນ້ອງໃຈ ໄປເບິ່ງນ້ອງໃຈຫຸດເຂົ້າເນາະ ໄປເບິ່ງບັນຍາກາດຢູ່ໄຮ່ລາວອີກ ຢູ່ເຮືອນລາວຖ່າຍຫຼາຍເທື່ອແລ້ວວ່າ ໄປຖ່າຍຢູ່ໄຮ່ເນາະ. ກະ EP ນີ້ເປັນ EP ພິເສດເນາະ ເຊິ່ງບ່າວແກ້ວນີ້ບໍ່ເຄີຍເຮັດເລີຍ ບໍ່ເຄີຍເຮັດ ແລ້ວກໍບໍ່ເຄີຍຖ່າຍແບບລັກສະນະແບບວ່າໄປຫຸດເຂົ້າເນາະ ເພາະວ່າບ້ານບ່າວແກ້ວນີ້ຖ່າຍບໍ່ໄດ້ ແຕ່ວ່າບ້ານນ້ອງໃຈນີ້ຖ່າຍໄດ້ເນາະ. ໄປເບິ່ງບັນຍາກາດຢູ່ໄຮ່ລາວພຸ້ນເນາະ ຈັກໜ້ອຍຊິທັກທາຍສະບາຍດີກັບນ້ອງໃຈເພິ່ນ. ໄປຕິດຕາມຮັບຊົມນຳກັນເນາະ EP ນີ້ເປັນ EP ພິເສດເນາະທ່ານຜູ້ຊົມ. ໄປຕິດຕາມນຳກັນເດີ. ໂອ້ຍ ຄວາຍຍັງບໍ່ທັນປ່ອຍຢູ່ເນາະ. ໄວເດ້ ສາມມື້ກັນແລ້ວ. ສະບາຍດີນ້ອງໃຈ. ສະບາຍດີ FC ເພິ່ນ. ໄປທາງໃດມື້ນີ້? ໄປຫຸດເຂົ້າບໍ່? ໄປຫຸດເຂົ້າ. ໂອ້ ແດດພໍດີງາມເລີຍເນາະ ແດດງາມຂະໜາດ. ເພິ່ນຟ້າວ ເພິ່ນຢ້ານຝົນຕົກເນາະ ຝົນຕົກເລີຍຫຸດເຂົ້າບໍ່ໄດ້ ເຫັນບໍ່ ຕ້ອງໄດ້ເລັ່ງດ່ວນເດ້ ແລ້ວໄວກໍຍິ່ງດີ. ນ້ອງໃຈນີ້ໄປຫຸດເຂົ້າທຸກມື້ບໍ່? ແມ່ນບໍ່? ບາງຄັ້ງກໍໄປ ມື້ວານນີ້. ໂອ້ ບາງມື້ໄປ ບາງມື້ບໍ່ໄປ. ບາງມື້ໄດ້ພັກຜ່ອນ. ຊິແລ້ວແລ້ວບໍ່ເຂົ້າ? ຍັງຫຼາຍ? ຍັງ. ເຂົ້າໄຮ່ຍັງຫຼາຍເຕີບບໍ່ນ້ອງ? ອໍ ໂອ້ ຍ່າງຂຶ້ນມານີ້ ບ່າວແກ້ວນີ້ຮູ້ສຶກວ່າເມື່ອຍແລ້ວເດ້ ແຕ່ວ່າຍັງໄກບໍ່ຈາກນີ້? ໄດ້ແລ້ວບໍ່ເຄິ່ງໜຶ່ງ? ໄດ້ແລ້ວບໍ່ເຄິ່ງ? ຍັງບໍ່? ຍັງ. ຍັງຊິໄດ້ລົງເຊເດ້ບັດນີ້ເນາະ. ລົງເຊຂຶ້ນອີກ ຂຶ້ນຢູ່ໄຮ່. ໂອ້ ລົງເຊແລ້ວຂຶ້ນໄປໄຮ່ເລີຍ. ທ່ານຜູ້ຊົມເນາະ ບໍ່ທັນຮອດເຄິ່ງທາງເດ້ນີ້ ນ້ອງໃຈເພິ່ນວ່າຍັງໄກເຕີບເດ້ ຕ້ອງໄດ້ລົງເຊພຸ້ນແຫຼະ ຮອດເຊແລ້ວກະຂີ່ເຮືອແພເອົາເດ້ ຈັ່ງຂຶ້ນໄປໄຮ່ລາວ ຖືວ່າໄກພໍສົມຄວນເນາະ. ທີມງານເຮົາກໍເລີ່ມເມື່ອຍແລ້ວເດ້ຕອນນີ້ ຍ່າງຂຶ້ນມາຈາກບ້ານ ມີແຕ່ຂຶ້ນ ຂຶ້ນ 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 ບໍ່ມີລົງເລີຍທ່ານຜູ້ຊົມ. ຈັກໜ້ອຍກໍລົງ. ຈັກໜ້ອຍລົງອີກ. ລົງອີກ. ໂອ້ ຮອດເຊເລີຍ. ລົງນີ້ຮອດເຊເລີຍເນາະ. ມີຂຶ້ນແລ້ວກໍມີລົງທ່ານຜູ້ຊົມ. ໂອ້ ປະມານຈາກບ້ານນີ້ໄດ້ແລ້ວປະມານ 2-3 ກິໂລເນາະ ໄຮ່ລາວນີ້ໄກເຕີບ. ໄກພໍສົມຄວນເນາະ. ນີ້ແຫຼະ ວິຖີຊີວິດໃນຊົນນະບົດເນາະທ່ານຜູ້ຊົມ ຈະຕ້ອງໄດ້ຖາງປ່າເຮັດໄຮ່ປູກເຂົ້າທຸກໆປີ ເປັນອາຊີບຫຼັກເລີຍທ່ານຜູ້ຊົມ. ອາຊີບເສີມກໍຄືເຮັດສວນມັນ ສວນມັນຕົ້ນເອົາໄປຂາຍ ເພື່ອເອົາເງິນຕົວນັ້ນມາຈຸນເຈືອຄອບຄົວທ່ານຜູ້ຊົມເນາະ. ນີ້ຄືນ້ອງໃຈເພິ່ນ ໂອ້ ບໍ່ໄຫວແລ້ວ ເມື່ອຍເດນີ້. ໄປເບິ່ງຈຸດໄຮ່ເພິ່ນເນາະ ເອົາສ່ຳນີ້ກ່ອນ ເຮົາໄປຖ່າຍຈຸດໄຮ່ອີກຕອນເພິ່ນຫຸດເຂົ້າ. ພໍແລ້ວ ຂີ່ແພເອົາແລ້ວເອີຍ. ນີ້ ມີແພດ້ວຍເດ້ເພິ່ນວ່າ. ໂອ້ ນີ້ ຮອດຕຳເຊແລ້ວ. ເຮັດໄດ້ນ້ອງໃຈ ເຮົາຊິໄດ້ຂ້າມນີ້. ຮະ? ລອຍ ລອຍເອົາ. ອາໂກ ເພິ່ນໃຫ້ລອຍເອົາທ່ານຜູ້ຊົມເນາະ. ບັດນີ້ພໍ່ເຈົ້າເຮັດໃຫ້ເອົາເຂົ້າມາ. ຮະ? ຮະ? ຂີ່ ຂີ່ຫຍັງ? ຂີ່ແພ. ຂີ່ແພເອົາ. ຂີ່ແພລອຍນ້ຳ. ນ້ຳເລິກກວ່າເກົ່ານີ້ເນາະ ແມ່ນບໍ່? ແມ່ນພຽງເອິກ ກູບໍ່ຈັກ. ບໍ່ຮອດ. ພຽງເອິກນີ້ບໍ່ ຫຼືພຽງແອວນ້ຳນະ? ພຽງແອວນີ້ແຫຼະ. ເຮົາຍັງທົດລອງເບິ່ງ. ຍັງບໍ່ໄດ້ໄປເລີຍປີນີ້. ຈົບເລີຍເນາະ ທັງຄ່ຳທັງຄູນຢູ່. ບໍ່ແມ່ນໄຮ່ຕົວແນມເຫັນນີ້ບໍ່ນ້ອງໃຈ? ໂອ້ຍ ສັ່ນຊິກເວັກເລີຍ. ເຮັດໃຫ້ເຮົາຊິ ຕາຍແລ້ວ ປາຕິໂທ ພີ່ນ້ອງເບິ່ງຄວາມສັ່ນ. ລາວຜູ້ໄທລາວບໍ່ມານຳກໍຍ້ອນອັນນີ້ແຫຼະທຸກຄົນເອີຍ. ລາວຢ້ານນ້ຳ ລາວຜູ້ໄທນີ້ ເອົາ ລາວບໍ່ກ້າຂ້າມນ້ຳ. ລາວຜູ້ໄທ ນີ້ແຫຼະ ໄຮ່ລາວຢູ່ພີ້ຄັບເນາະ. ເຮັດໃດຊິຂ້າມນ້ຳ ລາວວ່າຖ້າພໍ່ລາວມາຮັບເນາະ ພໍ່ລາວໄປກ່ອນແຫຼະ ຊິຂີ່ເຮືອແພເອົາທ່ານຜູ້ຊົມ. ໂອ້ ນ້ຳນີ້ກໍກວ້າງໃຫຍ່ເຕີບເດີ ໄຫຼແຮງອີກນ້ຳນີ້ກະ ບໍ່ແມ່ນພຽງເອິກພຸ້ນບໍ່ນີ້ບໍ່ ຊິຂ້າມໄດ້ຫຼືບໍ່ເດ້ນີ້ທ່ານຜູ້ຊົມເນາະ. ນີ້ແຫຼະທ່ານຜູ້ຊົມເນາະ ຄືມື້ນີ້ນະ ທີມງານເຮົາຈະໄປສຳຜັດກັບບັນຍາກາດຢູ່ທີ່ໄຮ່ນ້ອງໃຈພຸ້ນເນາະ. ເປັນ EP ແລກເລີຍ ບ່າວແກ້ວທີ່ໄດ້ເຮັດ ຖ່າຍຄລິບແບບນີ້ເນາະ. ກະພຸ້ນແຫຼະ ສັ່ນພູພຸ້ນແຫຼະ ໄຮ່ລາວ ກະໄປເບິ່ງນຳກັນເນາະ ເປັນຈັ່ງໃດ. ໂອ້ ຍ່າງມາແຕ່ພຸ້ນກະພໍເມື່ອຍແຫຼະ ແຕ່ມາເຈີແບບນີ້ນີ້ ສັ່ນຈິລິງ ໂອ້ ຊິໄປໄດ້ຫຼືບໍ່ເນາະ. ອັນນີ້ກະເຊພີ່ນ້ອງ ຈະຕ້ອງຂ້າມນ້ຳຕົວນີ້ໄປ. ໄປເບິ່ງນຳກັນເນາະ. ນີ້ນ້ອງໃຈມັນຍັງຖ້າຢູ່ ຖ້າພໍ່ເພິ່ນມາເອົາເນາະ ພໍ່ເພິ່ນມາຮັບ. ຂ້າມນ້ຳໄປແລ້ວບັດນີ້ ຈັກເລິກສ່ຳໃດແລ້ວ. ນ້ຳນີ້ໄຫຼແຮງດີເດ້ທ່ານຜູ້ຊົມເນາະ. ໂອ້ ໄຫຼແຮງດີນ້ຳ. ອອກກັບໄຟ. ຮະ? ກັບໄຟ. ບໍ່ ມີຢູ່ກັບໄຟນຳອ້າຍ ມີຢູ່. ບໍ່ແມ່ນທາງນັ້ນຕື້ນກວ່າບໍ່ນ້ອງໃຈ? ທາງນີ້ບໍ່ຕື້ນບໍ່? ທາງເຮົາໄປມັນຈະຕື້ນໆເດ້. ໂອ້ ເນາະ ນ້ຳໄຫຼແຮງອີ່ຫຼີເວີຍ. ໄປລົ້ມໃສ່ນີ້ບໍ່ຈັກໄຫຼວ່າເລີຍທ່ານຜູ້ຊົມເນາະ. ອຸປະກອນເຮົານີ້ແຫຼະ. ໂອ້ ນ້ຳກໍໄຫຼຊ່ຽວຂະໜາດເລີຍ. ເບິ່ງ ເຫັນບໍ່ທ່ານຜູ້ຊົມ? ບໍ່ ດຶງເອົາ. ເອົາ ຂ້າມໃນນີ້ເລີຍ ຂ້າມໃນນີ້. ຂ້າມຢ່າງຫີນເດ້. ໂອ້ ໄມ້ກໍໄປເບົາໂພດ. ຕົວຊິລອຍເອົາບໍ່ຊັ້ນ? ແໝ ເລີ່ມເລິກເຂົ້າ ເລິກເຂົ້າແລ້ວເດ້ບາດນີ້ເຮີ້ຍ. ຖ້ວມແອວແລ້ວເດ້ບາດນີ້ເດ້. ເອົາເລີຍໆໆ ມີແຕ່ຫີນໃຫຍ່ອີ່ຫຼີຢູ່ໃນນີ້ເຮີ້ຍ. ໂອ້ຍ ໄປເຕະຫີນໃຫຍ່ນີ້ ເອົາໂລດແລ້ວນີ້ ສະດຸດນີ້ແລ້ວນີ້. ບ້າເອີຍ ມື້ນີ້ເອີຍ ຜະຈົນໄພຂະໜາດເນາະມື້ນີ້ເນາະ. ໂອ້ EP ແລກເລີຍເດ້ນີ້ເດ້ ຜະຈົນໄພນີ້ເດ້ ພີ່ນ້ອງເອີຍເນາະ. ໄດ້ຂ້າມນ້ຳຂ້າມຫ້ວຍເດ້ ເຊສຸກໝູ. ກະໂຕເຮົານີ້ບໍ່ຢ້ານດອກ ປຽກກະຢ່າ ແຕ່ອຸປະກອນເຮົານີ້ນະ ອຸປະກອນເຮົາຫຼາຍໜ່ວຍເດ້ ຢູ່ໃນນີ້ເດ້. ແມ່ນໄປເຕະສະດຸດຫີນນັ້ນດອກ. ແຕ່ກ້ອນຫີນມັນໃຫຍ່ໆເລີຍ. ເບິ່ງທີມງານເຮົາ ຜະຈົນໄພຂະໜາດມື້ນີ້. ໂອ້ຍ ເອົາແລ້ວບາດນີ້ ນ້ອງໃຈເພິ່ນໃສ່ໄມ້ເດ້ ເພື່ອສຳຜັດຄວາມເລິກຂອງນ້ຳ. ເພິ່ນໃຊ້ວິທີເພິ່ນ ເພິ່ນເຄີຍຂ້າມມາຕະຫຼອດວ່າ. ແຕ່ທີມງານເຮົາບໍ່ມີໄມ້ມີເມີດອກ ຍ່າງກັນນີ້ແຫຼະ. ນີ້ປະເລີຍເດ້ໄມ້ ລະວັງເຊືອກຂາດເດ້ນ້ອງເອີຍ ປຸກຫັ້ນນະ. ສາວໄທມາໂຕກະເຈຍເອົາຢູ່ນ້ຳນີ້. ຂ້າມທຸກມື້ນີ້ບໍ່ນ້ອງໃຈ ຄັນໄປນີ້ ໄປຂ້າມເນາະ. ຄັນວ່າຊອບເຂົ້ານີ້ໃສ່ເຮືອແພເອົາ ແຕ່ວ່າກະໂຕນີ້ຍ່າງຂ້າມໃນນີ້ເດ້ ໄປແຕ່ລະມື້ເດ້. ໂອ້ຍ ມັນຫຍັງວະ? ຮະ? ແສງສະຫວ່າງປາຍອຸໂມງພຸ້ນແຫຼະ. ມັນກົບຫວະ ແມ່ນ. ປຽກໝົດເລີຍ. ຢ່າໄປຢ້ານຄວາມປຽກ. ລອດແລ້ວ. ປອດໄພແລ້ວ ປອດໄພ ຮອດຝັ່ງແລ້ວ ຮອດຝັ່ງແລ້ວ. ເອົາເຂົ້າຂ້າມມາເຮັດແນວໃດເນາະ ໃສ່ແພ ໃສ່ແພ ຈູງເອົາບໍ່? ໂອ້ ຢາກເຫັນຕອນເພິ່ນເອົາເຂົ້າຂ້າມນີ້ເນາະ. ໄປ ຄືຕອນແລກນີ້ຄົນ ຄົນຫຼາຍບໍ່? ຄົນຫຼາຍບໍ່? ເຕັມນ້ຳເລີຍ. ໂອ້ ໂອ້ ດຽວເຮົາຊິຖ່າຍເກັບພາບ ມາແຕ່ໄຮ່ເນາະ. ເພິ່ນແພໄດ້ຫຼາຍອັນເດ້ແພ ເພາະວ່າຊິເອົານຳໄປລົງເພຈ. ບາງເທື່ອຄົນກໍຍ່າງ ຄົນກໍຍ່າງ. ປົກກະຕິຊາວບ້ານເພິ່ນມາແຕ່ຮູດເຂົ້າທຸກມື້ເນາະ ເຂົາເຈົ້າຈະເອົາສອບເຂົ້າໃສ່ເຮືອແພນີ້ແຫຼະ ເຂົາເຈົ້າຈະຕັດໄມ້ ໄມ້ໄຜ່ເປັນແພ ເຂົາເຈົ້າເອົາເຂົ້າຂ້າມໄປຝັ່ງນັ້ນ ແຕ່ວ່າບໍ່ໄດ້ພາຍເດ້ພີ່ນ້ອງເນາະ ເຂົາເຈົ້າຈະລົງຍັງເອົາ ຂົນລົງຍັງເອົາ ແລ້ວເອົາເຂົ້າໃສ່ເທິງນີ້ ລົງຍັງເອົາ ແລ້ວກໍດຶງແພໄປພຸ້ນເນາະ ໄປພາກພຸ້ນ ດຶງຂ້າມໄປພາກພຸ້ນເນາະ. ສ່ວນຫຼາຍຍາມແລ້ງດອກເນາະ ນ້ອງໃຈເພິ່ນວ່າຍາມແລ້ງຄົນນີ້ມາຫຼາຍ ເຂົາມາເອົາເຂົ້ານີ້ໄປຂ້າມທາງນັ້ນພຸ້ນເນາະ ຍາມແລ້ງ. ແຕ່ທີມງານເຮົາໂລດ ຂ້າມເອົາເດ້ທ່ານຜູ້ຊົມ ບໍ່ມີແພມີຫຍັງເດ້ ຍ່າງຂ້າມໄປເດ້. ທີມງານເຮົາ ໂອ້ ເນາະ ນ້ຳນີ້ກໍໃຫຍ່ພໍສົມຄວນເດ້ ນ້ຳເຊສົບໝູ ຖາມບ່າວຈ້ອຍວ່ານ້ຳເຊສົບໝູ ມາແກ້ວຄັ້ງແລກເລີຍເດ້ມານີ້ ມາຂ້າມນ້ຳຈຸດນີ້ນີ້ ຊິມີຄັ້ງຕໍ່ໄປເດ້. ງາມຈາກທຳມະຊາດຢູ່ເດ້ ຊາວປ່າຊາວເຂົາ ມີຄົນປ້ອນເຂົ້ານຳ. ນີ້ ໂອ້ ແຊບບໍ່ເນາະ? ບໍ່ ນ້ຳເຢັນເດ້ຈັນເດີ. ແຊບ ຮຽບຮ້ອຍ ໄດ້ມາແວ່ກິນນ້ຳ ເພິ່ນຫິວນ້ຳແລ້ວ. ຫິວນ້ຳ ເຢັນເນາະ ນ້ຳນີ້ເນາະ. ບໍ່ມີດອກນ້ຳຮ້ອນເນາະ ຢູ່ປ່ານີ້ເນາະ ມີແຕ່ນ້ຳເຢັນ ບໍ່ມີນ້ຳຮ້ອນ. ອີ່ລຶກອີ່ຫຼີເອີຍ ສັ່ນແທ້ສັ່ນວ່າ ທີມງານເກືອບຂຶ້ນບໍ່ຢາກໄດ້ເອີຍ. ໂອ້ຍ ເມື່ອຍ ເມື່ອຍ. ໂອ້ ໝາກຖົ່ວກຳລັງເປັນດອກ. ໄດ້ມາຈັກໜ້ອຍກໍໄດ້ກິນໝາກຖົ່ວ. ແມ່ນ. ນີ້ບໍ່ໄຮ່ ໄຮ່ເຈົ້າບໍ່ນີ້? ຮະ? ໄຮ່ຂ້ອຍໝົດ. ອໍ ໂອ້ໂຫ ນີ້ໄຮ່ເພິ່ນເນາະ ໄຮ່ນ້ອງໃຈ. ມາຈັ່ງໃດໄດ້ກິນໝາກຖົ່ວ. ນີ້ ກຳລັງເປັນໝາກຢູ່. ໂອ້ ໝາກເດື່ອເນາະ. ໂອ້ ງາມອີ່ຫຼີເອີຍ ໝາກອັນນີ້ ບໍ່ທັນແກ່ຕິນີ້ເນາະ. ກິນໄດ້. ໂອ້ ກິນໄດ້ແລ້ວບໍ່ນີ້? ເອົ້າ ເຈົ້າຄືຫັກແນວນັ້ນ? ຈັ່ງໃດກິນບໍ່ໝົດເດ້. ໄປ ຢູ່ຕຽງພຸ້ນແຫຼະ. ໂອ້ ນີ້ຖຽງໄຮ່ນ້ອງໃຈ. ພີ່ນ້ອງເອີຍເນາະ ເພື່ອຊິມາຮອດຈຸດນີ້ ບໍ່ແມ່ນງ່າຍເລີຍເດ້. ອາໂກ້ຍ ເມື່ອຍ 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 ເມື່ອຍ. ອາໂກ້ຍ ຄວາມເມື່ອຍ ໂອ້ ຈັກຫຼາຍວ່າເລີຍ. ເຢັນສະບາຍ ນ້ອງໃຈ ກຽມເດີນທາງເດ້ ເຂົ້າໄດ້ບັດນີ້ເດ້. ຫຼືວ່າຊິນັ່ງເຮັດກິນຢູ່ນີ້ບໍ່? ບໍ່ ເພິ່ນຍັງທັນໄດ້ປິດ. ໄປຮູດເຂົ້າກ່ອນ ຈັກໜ້ອຍຈັ່ງມາເຮັດກິນເນາະ. ເພິ່ນຍັງອຸ່ນເຄື່ອງ ຈັກກະຊວນນານຮ້ອນ. ມັນຕິດຍາກເດ້ ຍາມເຊົ້າເດ້ ຕິດເຢັນ. ໂອ້ ລົມແຮງເລີຍ ເນາະ. ທີມງານເຮົາກໍຄັກເນາະ ເວົ້າຊວນຫົວມ່ວນຂະໜາດເດ້ ທີມງານເຮົາກໍ ເວລາຂ້າມນ້ຳກໍແຮ່ງຢອກກັນຂະໜາດແລ້ວ. ບໍ່ມີໝາກແຕງບໍ່ໃຫ້ນ້ອງໃຈນະ? ເບິດແລ້ວໝາກແຕງ. ມັນວິດຍາມແລ້ວ ຈານເອີຍ ເນາະ. ໝາກຖົ່ວກໍຄືເຫັນໝາກຖົ່ວ. ເອີ ໝາກຖົ່ວກຳລັງເປັນໝາກ. ເກົ່າເນາະ. ມັນຍັງບໍ່ໃຫຍ່. ຫຍັງເກາະ ກະຕ້ອງບໍ່? ກະຕ້ອງບໍ່ໝາກຖົ່ວ? ໝາກຖົ່ວກໍກະໄລຕອກນັ້ນແຫຼະ. ກະໄລຕອກ. ກະໄລຕອກນັ້ນໝາກຖົ່ວ. ໃຈ ໝາກຖົ່ວຫຼາຍບໍ່ຢູ່ໃນໄຮ່? ຫຼາຍ ຍັງບໍ່ໄດ້ເກີດ. ເອົ້າ ຍັງບໍ່ເປັນຊະບໍ່? ຢ້ານວ່າເປັນ. ມັນເປັນລະປິດມາຕຳກິນເນາະ ຕຳກິນສົດໆ ກິນດິບເລີຍເນາະ ກິນດິບເລີຍເນາະ ໝາກຖົ່ວເນາະ. ບໍ່ຕ້ອງ ໄປ ລົງມື ໄປ ລົງມື ນ້ອງໃຈ ໄປ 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 ລົງມື. ພິ່ນຍັງຕິດໃຈກິນໝາກເດື່ອຢູ່ເນາະ. ມັນມັນເດ້ໝາກເດື່ອ. ລົງ ຫ້ອງນີ້ກໍບັງເລີຍທາງເລີຍ ຊິລົງກໍລົງບໍ່ໄດ້. ຂ້ອຍຊິໄປຫຸດເຂົ້າຫຸດນ້ຳພຸ້ນ. ໂອ້ ໂຕກໍກວນຢູ່ນີ້ເນາະ. ຂ້ອຍຊິໄປຫຸດເຂົ້າຫຸດນ້ຳພຸ້ນ. ໂອ້ ນ້ອງໃຈໜັກອີ່ຫຼີເນາະ ລົງວາບໂລດ. ບໍ່ ໂຍກບາດດຽວໄດ໋. ໂຕນລົງບາດດຽວໃນນັ້ນເດ້. ວາບໂລດ. ເພິ່ນໂຕນລົງບາດດຽວເດ້. ກວນຫຼາຍບໍ່ງາມເດ້ ເປັນຜູ້ສາວ. ດຽວບໍ່ ດຽວນີ້ກິນບາດດຽວ. ຕື່ນເຊົ້າມາແລ່ນອອກກຳລັງກາຍ. ຕື່ນເຊົ້າມາແລ່ນອອກກຳລັງກາຍ. ຮອດບ້ານຕານາງແລ່ນກັບມາ. ບໍ່ ແລ່ນ ກໍບໍ່ກິນອີກ. ບ້ານຕານາງ. ເອົາອອກກຳລັງກາຍ. ແລ່ນໄປຫາບ້ານອ້າຍຈອຍພຸ້ນ ຕື່ນເຊົ້າມາ. ດີ FC ກໍມັກ ຜູ້ບ່າວກໍມັກ. ຜູ້ບ່າວກໍມັກ. ໂອ້ ນອນແຕ່ຫົວຄ່ຳ. ຫຸດເຂົ້າແລ້ວໄດ໋ບາດນີ້ໄດ໋ ມີກະຢອກມີກະຢັງແລ້ວໄດ໋. ໂອ້ ໜໍ່ໄຮນີ້ກໍຄ່ອຍຂະໜາດເລີຍ. ບໍ່ໄດ້ເຮັດທາງລົງນີ້ເນາະ. ພຸ້ນ ຢູ່ລຸ່ມພຸ້ນ. ພໍລາວໄປກ່ອນທ່ານຜູ້ຊົມເນາະ ນ້ອງໃຈນຳຫຼັງ ທີມງານເຮົາກໍຕາມໄປເນາະ. ໂອ້ ໄປຂອນໄມ້ເລີຍ ໄປກັນ ໂຍ ໂອ້ ໂຊ. ບໍ່ ຈັກໜ້ອຍເຂົາຈັ່ງມາ. ໄປ ຕົກຂອນໄມ້ເດີ ຈັກໜ້ອຍ. ຂຶ້ນມາທາງນີ້ເນາະ. ເຂົ້ານີ້ເຮົາປຸງຢູ່ໃສກໍໄດ້ບໍ່ນ້ອງໃຈ? ເຂົ້າໂຕຫຸດແລ້ວນີ້ນະ ບໍ່ມີການຕັ້ງກະສອບອີກ. ໂອ້ ຕ່າງຈາກບ້ານອ້າຍແລ້ວເນາະ. ບ້ານອ້າຍແລ້ວແນວນີ້ເດ້ ຕັ້ງກະສອບເບື້ອງຂວາ ແລ້ວກໍຕັ້ງກະສອບເບື້ອງຊ້າຍ. ເວລາໄດ້ເຂົ້າແລ້ວໄປຖອກເບື້ອງຊ້າຍ ແລ້ວກໍຖອກເບື້ອງຂວາ. ເວລາຫຸດນີ້ບໍ່ໃຫ້ຄົນມາກວນເດ້ ບ້ານອ້າຍແນວນັ້ນ. ອັນນີ້ກະສອບເຂົ້າເນາະ ປະແບບນີ້ເລີຍທ່ານຜູ້ຊົມ ສະບາຍຢູ່. ອັນນີ້ຫຸດແຕ່ເຊົ້າແລ້ວໄດ້ສ່ຳນີ້ ມີສອງເປົາແລ້ວ. ນ້ອງໃຈມາປະເຂົ້າຢູ່ນີ້ເນາະ. ຜູ້ໃດໄດ້ສອງກະສອບແຕ່ເຊົ້າ ໄດ້ສອງກະສອບແຕ່ເຊົ້າເນາະ. ຜູ້ໃດສອງກະສອບ. ໄປພີ່ນ້ອງເອີຍ ເບິ່ງນ້ອງໃຈຫຸດເຂົ້າເນາະ. ນ້ອງໝາເພິ່ນແລ່ນໃສ່ນະ ສາມໂຕ. ຄືບໍ່ເຕັມແລ້ວ ພໍລະ. ໄດ້ບໍ່ໃສ່ຊຸມມື ໃຈເພິ່ນຫຸດເຂົ້າແລ້ວກໍພໍເພິ່ນເນາະ. ຈີ່ກໍໄດ້. ພໍເພິ່ນ. ໂອ້ ບໍ່ເຫັນໜ້າຊັດໆຂອງນ້ອງໃຈຈ້ຳ ໄກໂພດບໍ່. ນ້ອງໃຈເພິ່ນມາຫຸດເຂົ້າກັບພໍ່ກັບແມ່ເພິ່ນ. ຫຸດເປັນໜ້າເປັນໜ້າຄືກັນ. ຄົນເຜົ່າຕຣີ ຊົນເຜົ່າຕຣີນີ້ບໍ່ກ່ຽວເດ້ ຄົນຈະຫຸດເອົາ. ສະບາຍເນາະ. ຫຸດໃສ່ກະຍັງແບບນີ້ເອົາ. ສະບາຍ. ບໍ່ ຫຸດຄືກັນ ແຕ່ມັນເປັນແບບ ມັນຫຍຸ້ງຍາກຫຼາຍຢ່າງເນາະ ຈັກຊິວ່ານະ. ຫຸດບໍ່ໄດ້ເຈັບມືນະທຸກຄົນ ທຳມະດາ. ບໍ່ ລາວເຄີຍຫຸດແລ້ວ ບໍ່ເປັນຫຍັງ. ມັນມ່ອນ. ບໍ່ເຄີຍນີ້ເຮົາເຈັບມືເດ້. ຕ້ອງເຕັມກະຍັງນີ້ແຫຼະ ຈັ່ງໄປຖອກເນາະນ້ອງໃຈເນາະ. ເຕັມກະຍັງແລ້ວໄປຖອກໃສ່ກະສອບ. ເອົາໃໝ່. ມື້ນີ້ໄດ້ມີໂອກາດເນາະ ທີມງານເຮົາມາເບິ່ງນ້ອງໃຈເພິ່ນຫຸດເຂົ້າໄຮ່ ເຂົ້າໄຮ່ເພິ່ນສຸກເຫຼືອງແລ້ວພີ່ນ້ອງ. ພໍ່ກັບແມ່ເພິ່ນເນາະ ສາມຄົນເຂົາເຈົ້າຫຸດເຂົ້າ. ນະທ່ານຜູ້ຊົມເນາະ ມື້ນີ້ເຮົາ ທີມງານເຮົາມີໂອກາດມາເບິ່ງໄຮ່ນ້ອງໃຈເນາະ ມີພໍ່ເພິ່ນ ມີທັງແມ່ເພິ່ນເນາະ. ແມ່ກຳລັງສອງມືນີ້ແຫຼະ. ໂອ້ ບໍ່ໄດ້ເອົາແຮງກັນເນາະ. ບໍ່. ເອີ ມັນຢາກຊ້າໜ້ອຍໜຶ່ງເດ້ ບໍ່ເອົາແຮງກັນນີ້ເດ້. ບໍ່ໄດ້ຊ້າເນາະ ປະມານ 10 ມື້. 10 ມື້ກໍແລ້ວເນາະ. ເອີ ມາເບິ່ງ ມື້ສອງເປົາສາມເປົາ. ເອີ ປະມານ 30 ເປົາແລ້ວ. ນ້ອງເພິ່ນຫຸດເຂົ້າເນາະ ນ້ອງໃຈເພິ່ນກັບພໍ່ກັບແມ່ ກັບຄອບຄົວເພິ່ນນັ້ນແຫຼະ ຜູ້ເປັນນ້ອງກໍຍັງນ້ອຍເນາະ ຫຸດເຂົ້າບໍ່ໄດ້ ຜູ້ນັ້ນເພິ່ນເຝົ້າເຮືອນທ່ານຜູ້ຊົມເນາະ ຢູ່ເຮືອນເນາະ. ໂອ້ຍ ເຫັນແຕ່ນ້ຳໝູ່ນີ້ເວີຍ ຕາຍເລີຍ. ມັນຊິຍ່າງຂຶ້ນ ເປັນຕາຢູ່ໂຕນີ້. ຫຸດກັນຊະ ເຕັມໆເລີຍເວີຍ. ງ່າຍໆເດ້ຫຸດ. ເອົາເບິ່ງ ທີມງານເຮົາລອງຫຸດເຂົ້າເບິ່ງບາດນີ້ ເອົາ. ເອີ ໂອ້ ແນວນັ້ນໜ້ອຍ. ເອີ ດຽວໝົດ ເປັນໄດ ກະວ່າຫຸດໄດ້ຢູ່ບໍ່ນີ້ມື້ໜຶ່ງ ໄດ້ຢູ່ບໍ່? ໄດ້ ມັນມ່ອນຢູ່ເດ້. ເອີ ແຕ່ວ່າຕ້ອງຝຶກເດ້ເນາະ. ບໍ່ໄດ້ຝຶກແຫຼະ. ຫຸດເລີຍບໍ່ນີ້? ຫຸດເລີຍແຫຼະນີ້. ບ່າວຈ່ອຍພຸ້ນເນາະ ບ່າວຈ່ອຍພາທ່ຽວ. ລອງມາຫຸດເບິ່ງ ບໍ່ ລອງມາຫຸດເບິ່ງ. ບໍ່ ອັນນີ້ບ່າວຈ່ອຍເຊໂປນ. ບ່າວຈ່ອຍເຊໂປນເນາະ. ຈ້າ ຈ້າ. ບ່າວຈ່ອຍເຊໂປນ ເພິ່ນລອງຫຸດເຂົ້າກັບນ້ອງໃຈເພິ່ນ ເພິ່ນຮຽນໄວ້ເດ້ ເພື່ອໂອກາດໜ້າ. ແມ່ນໆ ເພື່ອຊິໄດ້ມາເປັນເຂີຍເຮືອນນ້ອງໃຈນີ້ກະຫຸດເຂົ້ານີ້ແຫຼະ. ເວົ້າແນວຂະມັງ. ສອງມື້ເນາະ. ໄດ້ຈັກສອບແລ້ວສອງມື້? ມື້ວານນີ້ກໍມາຕອນທ່ຽງ ສອງສອບ. ຫຸດນີ້ຕ້ອງຫຸດໄປໜ້າແບບນີ້ເດ້ເນາະ ຫຸດໄປໜ້າແບບນີ້ເດ້. ໄດ້ຢູ່ 50 ປີນີ້ນະ ໄດ້ຢູ່ 50 ປີນີ້ນະ 50 ສອບນີ້ 50 ສອບນີ້ກຸ້ມກິນຢູ່ບໍ່ 50 ສອບນີ້? 50 ກໍກຸ້ມກິນເລີຍ. ເອີ ຕ້ອງປະມານນັ້ນພຸ້ນເນາະ. ປີກາຍນີ້ 30 ປາຍ. ຕ້ອງໄດ້ຊື້ເຂົ້າແມ່ນບໍ່? ເອີ ຊື້ເຈັດສອບ. ເອີ ເປັນແນວໃດນ້ອງໃຈ? ຄືຢືນ ໂອ້ ໄຄແນ່ບໍ່ແດດແລ້ວບັດນີ້ ຮົ່ມເລີຍເດ້ ຮົ່ມແລ້ວ. ເອີ ຈັກໜ້ອຍຝົນກໍຕົກແລ້ວທ່ານຜູ້ຊົມເນາະ ຝົນຕົກນີ້ເຮົາຖ່າຍບໍ່ໄດ້ດອກ ກັບເມືອນີ້ລຳບາກແລ້ວ ນ້ຳນີ້ຂຶ້ນແລ້ວ ຂ້າມກັບບໍ່ໄດ້. ເອົາແລ້ວ ງານເຂົ້າແລ້ວທີມງານເຮົາ. ໄດ້ຂີ້ແພ ຂີ້ແພ ເປັນພາຍແພ. ບໍ່ໄດ້ ຍັງເອົາໄດ້ ຢ່າໄດ້ ບໍ່ກ້າຂີ່ ນ້ຳໄຫຼແຮງ ຢ້ານມັນພັດແພໄປພຸ້ນ ແຮງເສຍຄວາມພໍດີເບິດເລີຍອຸປະກອນ. ໝູປ່າບໍ່? ເອີ. ໂອ້ ມີໝູປ່າເຊີຍເຂດນີ້ເນາະ. ເຂດນີ້ມີໝູປ່າເຊີຍນະທ່ານຜູ້ຊົມ. ເບິ່ງພວກເພິ່ນຫຸດເຂົ້າເນາະ ນີ້ແຫຼະ ວິສາມັນຂອງໃຜຂອງລາວເນາະ. ນີ້ແຫຼະ ຜູ້ໃດຢາກມາເປັນເຂີຍເຂດນີ້ຕ້ອງເປັນຫຸດເຂົ້າເດີ. ເຂີຍອະດີດເຮົາ. ແມ່ນໆໆ ບໍ່ວ່າພີ່ນ້ອງຝັ່ງໄທຝັ່ງລາວເນາະ ຜູ້ໃດຢາກມາເປັນເຂີຍເຮືອນນ້ອງໃຈນີ້ຕ້ອງເປັນຫຸດເຂົ້າເດ້ ຄັນຊັ້ນບໍ່ມີເຂົ້າກິນເດ້ທ່ານຜູ້ຊົມເອີຍ. ເປັນຫຸດເຂົ້ານີ້ ຄືບ່າວແກ້ວນີ້ບໍ່ວ່າແລ້ວ ບ່າວແກ້ວກໍເຮັດໄຮ່ຄືກັນນະ ກໍຫຸດໄດ້ຢູ່ ແຕ່ມັນບໍ່ໄຫວ. ບ່າວແກ້ວກໍເຮັດໄຮ່. ເບິ່ງໄກໆເລີຍເນາະ. ເປັນບໍ່ເປັນກໍຢ່າ ໃຫ້ມັນເຮັດກິນ. ເອີ ເອີ ໃຫ້ນ້ອງໃຈມາເຮັດກິນກ່ອນຈັ່ງນັ້ນທ່ານຜູ້ຊົມເນາະ. ຫຼັງຈາກເພິ່ນຫຸດເຂົ້າແລ້ວເພິ່ນຊິເມືອເຮັດກິນໄດ໋. ຊິໃຫ້ທີມງານເຮົາກິນແດ່ໄດ໋. ທີມງານເຮົາກໍບໍ່ໄດ້ກິນເຂົ້າເພນ. ກິນເຂົ້າແລ້ວ. ໄປເບິ່ງແມ່ເພິ່ນເນາະ. ມີສາມຄົນເພິ່ນຫຸດເຂົ້າ ທັງນ້ອງໃຈ ແລ້ວກໍທັງພໍ່ນ້ອງໃຈ ແລ້ວກໍທັງແມ່ນ້ອງໃຈເນາະທ່ານຜູ້ຊົມເນາະ. ໂອ້ຍ ໂອ້ ເຮົາກໍສ້າງໄປເທື່ອລະໜ້ອຍນີ້ແຫຼະເນາະ. ເບິ່ງເອົາແມ່ເຮົາຈັບ ອັນນັ້ນແຫຼະ ບໍ່ເປັນຫຍັງ. ເບິ່ງເອົາແມ່ເຮົາສ້າງເອົາແນວນີ້ໄດ໋ ເຮົາໄປໄດ້ເວີຍ. ມັນບໍ່ແມ່ນໄປນັ້ນເດ້ ຍັງບໍ່ທັນມີເຂີຍເນາະແມ່ເນາະ. ຄັນມີເຂີຍນີ້ໃຄແນ່ ເຂີຍມາຊ່ອຍນີ້. ອັນນີ້ມີໃຜມາຊ່ອຍເດ້ ສາມແມ່ລູກເດ້. ອັນນີ້ຫຸດເຂົ້າ ເຂົ້າເພິ່ນກໍສຸກເຫຼືອງເນາະ. ຢູ່ທາງພຸ້ນພີ່ນ້ອງເອີຍ ຍັງບໍ່ທັນສຸກເພິ່ນພຸ້ນເນາະ ມັນຍັງຈະເປັນເຂົ້າເມົາຢູ່ທາງນັ້ນ. ມາຝັ່ງນີ້ສຸກເຫຼືອງຂະໜາດໃດນີ້ ແຕ່ວ່າເພິ່ນ ຄັນຝົນຕົກດຸໆນີ້ ຊິໄດ້ປະໄດ້ເຂົ້ານີ້ເດ້. ຄັນແດດນີ້ໃຄແນ່ ຫຸດເຂົ້າໄວໆຢູ່ນີ້. ມື້ນີ້ຝົນກໍເລີ່ມບໍ່ແດດແລ້ວນີ້. ຫຸດໄດ້ຈັກມື້ແລ້ວແມ່ນີ້? ສອງມື້ນີ້ແລ້ວບໍ່? ໂດຍ. ໂອ້ ສອງມື້ແລ້ວເພິ່ນຫຸດ. ມື້ນີ້ເຮົາມາທັນເປັນມື້ທີສອງ ທີມງານເຮົາ ສະແດງວ່າເພິ່ນເລີ່ມຫຸດມື້ວານນີ້ ມື້ນີ້ມື້ທີສອງ. ໂອ້ ມື້ນີ້ໄດ້ຈັກ 50 ເປົານີ້ກໍກຸ້ມກິນແລ້ວນີ້. ເບິ່ງໝາກເຂົ້າລາວກໍງາມອັນນີ້ພີ່ນ້ອງເອີຍ ໝາກບໍ່ຕີບເດ້ ເປັນໝາກໃຫຍ່ດີ. ໜ້າຈະໄດ້ຫຼາຍຢູ່ປີນີ້ນະ. ຖ້າເພິ່ນຊົນລະທາເພິ່ນກໍຢາກຕົກພີ່ນ້ອງ. ເປັນແນວໃດບໍ່ອຳນວຍຄວາມສະດວກເລີຍຍາມຫຸດເຂົ້າໄຮ່ ຢາກວ່າທຸກໆປີນັ້ນແຫຼະ. ບັນຍາກາດ ໃຫ້ເບິ່ງບັນຍາກາດພ້ອມເນາະ ໃຫ້ເບິ່ງແຕ່ໄຮ່ກັນກໍບໍ່ເປັນຕາເບິ່ງຄືກັນເດ້. ເບິ່ງບັນຍາກາດອ້ອມໄຮ່ຄືກັນເນາະ. ນີ້ອ້ອມໄຮ່ເພິ່ນ ໄຮ່ເພິ່ນນີ້ຈະເປັນ ມັນຈະເປັນເນີນພູເນາະ. ພຸ້ນ ຢູ່ເທິງພຸ້ນ ເຫັນບໍ່? ຍ່າງລົງມາພີ້ ສູງຂຶ້ນ ສູງຂຶ້ນເລື້ອຍໆແຫຼະ. ຢູ່ເທິງຈະເປັນຫົວພູທ່ານຜູ້ຊົມ ໄຮ່ເພິ່ນນີ້. ນີ້ຄັບ ບັນຍາກາດລວມໃນໄຮ່ເລີຍ. ຈັກໜ້ອຍທີມງານເຮົາຊິກິນເຂົ້າເພນຢູ່ນີ້ແຫຼະ. ນີ້ເພິ່ນກັບນີ້ທ່ານຜູ້ຊົມ.